ປີ ຖ້າວ່າອັນນັ້ນນີ້ກໍແບບນັ້ນແຫຼະເນາະ ແບບນົມແບບມີນົມມີຫຍັງໄດ້ 21 ປີ. ອັນນີ້ທ້ອງລາວໄຂ່ແບບນັ້ນເບິດເລີຍເດ້ ເປັນອັນປະຫຍັງ ປ້າມກິນເລືອດບໍ່? ປ້າມກິນເລືອດ. ຢູ່ລາວເຮົາເນາະ. ປ້າມ ເລືອດ ຢູ່ປະເທດໄທເຂົາເອີ້ນຫຍັງນະ? ໂລກທາລາຊີເມຍ. ຢູ່ໄທໂລກທາລາຊີເມຍ. ທາລາຊີເມຍ ເຂົາເວົ້າບໍ່ຖືກ. ອໍ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ແບງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກັບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍເພງເນາະ V2 ພີ່ນ້ອງເອີຍເນາະ. ບັນຍາກາດຢູ່ຕາມປ່າຕາມດອນ ເພາະວ່າເຮົາຊ່ວງນີ້ເນາະ ເພງເນາະ ຍາມລະດູການເຮັດໄຮ່ເຮັດນາ ລົງໄຮ່ລົງນາ ພີ່ນ້ອງເນາະ. ກະຄົນຢູ່ບ້ານກະບໍ່ຄ່ອຍພໍ້ຄົນເນາະ ເພງເນາະ ແຕ່ຈັ່ງໃດກະພີ່ນ້ອງຊິມາ ຈັ່ງໃດກະມາເບິ່ງມາຊົມນຳກັນ ເພາະວ່າ ມັນມີແບບຄົນມາ ພໍດີທາງບ່າວລາວພາເພີນເນາະ ເພງເນາະ ເພິ່ນພາມາຖ່າຍອີກ ເປັນເຂດອີກເຂດໜຶ່ງ ພີ່ນ້ອງເນາະ. ຈັ່ງໃດກະມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ. ເລື່ອງລາວຊິເປັນແນວໃດນັ້ນ ເຮົາຈັ່ງໄປເບິ່ງໄປຊົມກັນ ພີ່ນ້ອງເນາະ. ໂອ້ ບັນຍາກາດຢູ່ປ່າທົ່ງໄຮ່ທົ່ງນາ. ທາງເຂົ້າເຮືອນ ມີດວງ ທາງເຂົ້າເຮືອນນັ້ນ ເຂົາໄມ່ເຂົ້າດວງ ເຮືອນອ້າຍກໍຢູ່ຫັ້ນ. ເພິ່ນດຳນາເນາະ. ພີ່ນ້ອງເອີຍ ໄດ້ເຂົ້າມາເບິ່ງມາຊົມນຳກັນ. ມາບ່າວຈ່ອຍບ່າວລາວ ມານຳກັນມື້ນີ້. ເອົາຊັ້ນ ໜີບກ່ອນ ໃຫ້ນ້ອງລະໜີບເບິ່ງ ໃຫ້ກິນນີ້. ມັນສູງໂພດ ວ່າລົງອີກກໍໄດ້ເນາະ. ກາລົງອີກ ນ້ອງເພິ່ນນັ່ງຢູ່ຕ່ຳ. ມັນສູງໂພດ. ພໍ່ກັບແມ່ກິນແກບແຫຼະ ເຈົ້າໜ້າກໍໄປອີກແລ້ວນີ້. ໄປ ນີ້ແຫຼະ. ໄປໃສ? ໄປເຂົ້າເລືອດເລີຍ. ອໍ ແລ້ວນາກໍໃຄໄດ້ນີ້ຫວາ. ເຂົ້າເລືອດຕະຫຼອດບໍ່? ຮະ ໄປ ມັນຍັງໄປຢູ່ລະມຸມເທີຍ ພີ້ນາ ພີ້ມາຕັ້ງ. ນີ້ ໄດ້ຢູ່ດອກ. ບໍ່ໄດ້ບໍ່? ໄດ້ຢູ່. ແຫຼະ. ໂອເຄບໍ່? ໂອເຄ. ໄອ້ດຽວເດີ ອ້າຍຊິບອກເດີ. ສະບາຍດີ. ໂດຍ. ສະບາຍດີພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ສຳລັບນ້ອງທີ່ເຮົາເວົ້າ ຄົນທີ່ເຮົາເວົ້າເພິ່ນ ນີ້ແຫຼະ ເບິ່ງກໍຄືໂຕນ້ອຍໆເນາະ ແຕ່ວ່າອາຍຸຫຼາຍພີ່ນ້ອງເອີຍເນາະ. ຊິເຂົ້າ 21 ແລ້ວ. ນີ້ບໍ່? ແມ່ນ. ໂອ້ ຊິເຂົ້າ 21 ປີແລ້ວວ່າຊັ້ນ. 20 ປີ. ແມ່ນບໍ່ເນາະ? 21. ໂດຍ. ບ່າວວຽງຈະເຄີຍເຫັນຢູ່ບໍ່? ບໍ່ ຂ້ອຍບໍ່ເຄີຍເຫັນຈັກເທື່ອເລີຍ. ເຈົ້າເຄີຍມາຖ່າຍລາວແລ້ວບໍ່? ຍັງ. ບໍ່ເຄີຍຈັກເທື່ອເລີຍ ອັນນີ້ ຄັ້ງແລກ. ຄັ້ງແລກເນາະ. ຄັ້ງແລກພີ່ນ້ອງເອີຍ. ເບິ່ງ ໃຫ້ເບິ່ງຄັກໆກ່ອນ ເບິ່ງມຸມສູງໆແດ່ຈັກໜ້ອຍພີ່ນ້ອງເອີຍເນາະ. ນີ້ຄົນຊິເຂົ້າອາຍຸ 21 ປີເດ້ພີ່ນ້ອງເອີຍ ອັນນີ້ນະ ເນາະ. ຊິວ່າ 2 ປີ 3 ປີບໍ່ແມ່ນໃດ 21 ປີ. ເປັນຈັ່ງໃດຄືໂຕນ້ອຍແທ້ນ້ອງຫຼ້າ? ເປັນພະຍາດ. ເປັນພະຍາດ. ໂດຍ. ແພດໝໍເພິ່ນວ່າເປັນພະຍາດຫຍັງນ້ອງ? ຄົນໄທເພິ່ນເອີ້ນທາລາຊີເມຍ. ທາລາຊີເມຍ. ໂດຍ. ອັນນີ້ຄືໂລກຄົນໄທເພິ່ນເອີ້ນທາລາຊີເມຍເນາະ. ໂດຍ. ຄົນລາວເຮົາເພິ່ນເອີ້ນວ່າຈັ່ງໃດນີ້? ເປັນມ້າມໃຫຍ່ ມ້າມກິນເລືອດ. ມ້າມໃຫຍ່ ມ້າມກິນເລືອດ. ມ້າມກິນເລືອດພີ່ນ້ອງ. ອັນນີ້ຊິວ່າໂລກຄົນລວຍກໍແມ່ນເດ້ນີ້ເນາະ ເພາະວ່າອາການແບບນີ້ມັນຕ້ອງໄດ້ໄປເຕີມເລືອດ ໃສ່ເລືອດຕະຫຼອດແມ່ນບໍ່? ໂດຍ. ຢາໄດ້ກິນຢູ່ບໍ່? ກະໄດ້ກິນຢູ່ ແລ້ວກະສັກນຳ. ໂອ້ ທັງກິນທັງສັກ. ໂດຍ. ນ້ອງຊື່ວ່າຈັ່ງໃດ? ນ້ອງຫຍັງ? ນ້ອງເວີນ. ນ້ອງເວີນ. ໂດຍ. ນ ນ້ອງເວີນນີ້ມີພີ່ນ້ອງຈັກຄົນ? ມີຜູ້ດຽວ ມີນ້ອງຜູ້ດຽວ. ລູກຊາຍ. ອໍ ອັນນີ້ລູກກົກ. ອໍ ອໍ ມີນ້ອງຊາຍຜູ້ໜຶ່ງ. ມີນ້ອງອີກຜູ້ໜຶ່ງ. ໂດຍ. ສະແດງວ່າມີພີ່ນ້ອງກັນສອງຄົນເທົ່ານັ້ນ. ໂດຍ. ອໍ ເປັນລູກສາວກົກພີ່ນ້ອງເອີຍ ແຕ່ວ່ານ້ອງ ນ້ອງມັນສູງກວ່າຂ້ອຍ. ແມ່ນ ນ້ອງກໍຊິໂຕບັກໃຫຍ່ນະພີ່ນ້ອງເອີຍ. ເມື່ອຍຢູ່ບໍ່ນ້ອງເວີນ? ເມື່ອຍຢູ່ບໍ່? ກໍບໍ່ເມື່ອຍ ຄັນເບິດເລືອດແລ້ວກໍເມື່ອຍ. ເບິດເລືອດ. ຕອນນີ້ເຕີມແຕ່ດົນບໍ່? ເຕີມເລືອດດົນເຕີບແລ້ວບໍ່? ຫາກໍເຕີມພວມເດືອນ 5. ເຕີມເທື່ອໜຶ່ງນີ້ຢູ່ໄດ້ຈັກເດືອນ? ສີ່. 4 ເດືອນ. ໂອ້ ໄປເຕີມຢູ່ໃສ ເຕີມເລືອດນະ? ເຕີມຢູ່ໂຮງໝໍ. ໂຮງໝໍເຊໂນເຮົານີ້ບໍ່? ໂຮງໝໍເຊໂນ ໂດຍ. ໂຮງໝໍເມືອງບໍ່ ຫຼືໂຮງໝໍກຸ່ມ? ໂຮງໝໍກຸ່ມ. ອໍ ເທື່ອໜຶ່ງນີ້ລາຄານີ້ເທົ່າໃດນ້ອງຫຼ້າ ໄປເຕີມເລືອດນະ? ຄ່າໃຊ້ຈ່າຍ ຄ່າເຕີມເລືອດນະ? 7 ລ້ານ. 7 ລ້ານພຸ້ນ. ໂດຍ. ເລືອດກະຖົງລະລ້ານຫ້າ. ອໍ ຕ້ອງເຕີມສອງຖົງບໍ່? ເທື່ອໜຶ່ງຫັ້ນໃດ? ເທື່ອໜຶ່ງສອງຖົງ. ອໍ ຖືວ່າໜັກພໍສົມຄວນເນາະ. ເທື່ອໜຶ່ງ 7 ລ້ານ. ໜັກພໍສົມຄວນເດ້ພີ່ນ້ອງເອີຍ. ໝື່ນກວ່າບາດເນາະ. ແມ່ນ ເທື່ອໜຶ່ງໝື່ນກວ່າບາດ. ແບບວ່າຄົນເຮົາແບບບ້ານນອກຄອກດາສາມັນ ເຮົາບໍ່ມີລາຍໄດ້ລາຍຮັບອີ່ສັງນີ້ ໂອ້ ໜັກໃດ໋ ກວ່າຊິຫາເງິນໄດ້ ແມ່ນ 6-7 ລ້ານນະເນາະ. ໄປເຕີມເລືອດ ຂາຍເຂົ້າເບິດນາທົ່ງນີ້ຍັງບໍ່ຢາກໄດ້ແລ້ວ. ບໍ່ພໍ ບໍ່ພໍ. ແຕ່ວ່າກໍກິນເຂົ້າແຊບຢູ່ບໍ່ນ້ອງເວີນ? ແຊບ. ກິນເຂົ້າແຊບນອນຫຼັບເນາະ. ໂດຍ. ເປັນຕາອີດູສົງສານນ້ອງໄດ້ວ່າແລ້ວກໍດີເນາະ. ກໍບໍ່ຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍເນາະ. ທ້ອງນີ້ມັນເບັງສ່ຳນີ້ຕະຫຼອດບໍ່ນ້ອງຫຼ້າ? ໂດຍ. ບໍ່ໃຫຍ່ກວ່ານີ້ ແລ້ວກໍບໍ່ແວບກວ່ານີ້ບໍ່? ບໍ່ນ້ອຍກວ່ານີ້ບໍ່? ບໍ່. ອໍ ມັນເປັນແນວໃດທ້ອງນ້ອງນີ້ ມັນແໜ້ນ ມັນເຈັບຢູ່ບໍ່? ກໍບໍ່ເຈັບ. ເວລາເຮົາກິນອີ່ມໆ ກໍບໍ່ໄດ້ຮູ້ສຶກແນວໃດບໍ່? ບໍ່ ທຳມະດາ. ໂອ້ ບໍ່ໄດ້ເຈັບໄດ້ຫຍັງເນາະ. ໂດຍ. ຄົນອາຍຸ 20 ປີ 21 ປີ ພີ່ນ້ອງເອີຍ ຈັກຊິວ່າແນວໃດໂລດ. ບ່າວວຽງວ່າແນວໃດ ບ່າວວຽງ? ບໍ່ຢາກເຊື່ອພຸ້ນແຫຼະ. ຄຳວ່າບໍ່ນັ້ນບໍ່ຢາກເຊື່ອ. ແມ່ນ. ຢ່າງຄິດວ່າ 12 13 ນີ້ ຄຳວ່າອັນນັ້ນກັນເນາະ. ໂອ້ ລຸ້ນລາວຄາວດຽວກັນນີ້ ບາງຄົນເຂົາກໍມີ ຄອບມີຄອບມີຄົວແລ້ວ ສ່ຳນີ້. ເລືອດກໍໄປເຕີມ ແຕ່ວ່າ 4 ເດືອນໄປເຕີມເທື່ອໜຶ່ງເນາະ. ໂດຍ. 4 ເດືອນໄປເຕີມ. ພໍ່ແມ່ຫາເງິນແນວໃດຈັ່ງມີເງິນມີຄຳໄປເຕີມເລືອດໃຫ້ນ້ອງ? ກໍຫາຮັບຈ້າງດຳນາ ຫາໜໍ່ໄມ້ ຫາເຫັດຂາຍ. ຫາທຸກຢ່າງ ເວົ້າງ່າຍໆຊະ. ໂດຍ. ທຸກຢ່າງທີ່ມີງານເນາະ. ນ້ອງກໍໄປຫາໄດ້ຢູ່ບໍ່ ຫາເຫັດຫາໜໍ່ໄມ້? ໄດ້ຢູ່. ພໍໄປໄດ້ເນາະ. ໂດຍ. ບັດເມື່ອຍມາແຮງໆ ໄດ້ເຮັດແນວໃດຊະ? ບໍ່ເມື່ອຍ ເວລາອັນບໍ່ເບິດເລືອດກໍໄປໂຄກກະ. ອໍ ພໍໄປໄດ້ເນາະ. ໂດຍ. ເວົ້າງ່າຍໆວ່າ ຖ້າວ່າມີເລືອດມີຫຍັງເຮົາເຕີມມາໃສ່ນີ້ໄປໄດ້ ບໍ່ເມື່ອຍ. ແມ່ນໆ. ປົກກະຕິເນາະ. ແຕ່ວ່າລົກກ້າດຳນານີ້ບໍ່ໄດ້ບໍ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ຫາກຊິເຮັດຄືຄົນນັ້ນເກົ່າແຂງແຮງປົກກະຕິກໍບໍ່ໄດ້ແຫຼະເນາະ. ໂດຍ. ເຮັດສ່ຳເຮົາຫັ້ນແຫຼະເນາະ. ເພາະວ່າຄົນນັ້ນທີ່ວ່າຂາດເລືອດນີ້ ຖ້າວ່າເຮົາໄປເຮັດວຽກໜັກວຽກຫຍັງນີ້ ເລືອດແຮງຊິເບິດໄວເດ້ ເພິ່ນເວົ້ານະ. ມັນເມື່ອຍເນາະ. ແມ່ນ. ຢ້ານມັນຊຸດໄວເນາະ. ແມ່ນ ແຮງຊຸດໄວ ແຮງເບິດໄວ. ຕ້ອງເຕີມ. ບັດນີ້ຊິໄປເຕີມເດືອນໃດອີກບັດນີ້? ກໍບໍ່ຮູ້ ໄດ້ເງິນພຸ້ນແຫຼະ. ໄດ້ເງິນໄດ້ຄຳຈັ່ງໄດ້ເຕີມອີກ. ໂດຍ. ເພື່ອຊິອັນຫາເງິນໄດ້ ສົມມຸດວ່າດຳນາຈ້າງກໍເພື່ອຊິຮອດເງິນ 7 ລ້ານ ເຖິງເຕີບ. ໂອ້ຍ ເວວທາງ. 7 ລ້ານບໍ່ແມ່ນນ້ອຍ. ເປັນມາຕັ້ງແຕ່ເກີດບໍ່ ຄືວ່າແນວໃດ? ໂອ້ ນີ້ເຂົາພາໄປໂຮງໝໍຢູ່ຄຳມ່ວນ ຢູ່ທ່າແຂກນີ້ນະ ໂຮງໝໍທ່າແຂກ ໄປພົວພັນແບບວ່າຊິຜ່າຕັດນີ້ນະ ເພິ່ນວ່າປາດບໍ່ໄດ້. ອອກຈາກຫັ້ນມາແລ້ວກໍໄປທາດບາດນີ້ ຂ້າມຟາກເລີຍ. ຮະ? ຂ້າມທາດພະນົມພຸ້ນເລີຍ. ແມ່ນ ໄປເພິ່ນກໍວ່າໄດ້ ຫາກແຕ່ວ່າເພິ່ນຕ້ອງສົ່ງໄປແຖວອຸບົນພຸ້ນນະ. ໂອ້ ເພິ່ນວ່າພໍ່ແມ່ຕ້ອງທຳໃຈໄດ້ແລ້ວວ່າຊັ້ນ 50 50. ແມ່ນໆ ເພິ່ນເວົ້າໄປໄດ້. ຊິເປັນແບບນ້ອງພິມບໍ່ເນາະ? ທຳນອງນັ້ນ ແບບຖ້າເກີດວ່າໄດ້ໄປຮັບການຮັກສາ ຫຼືວ່າຜ່າຕັດນ້ອງນີ້ ທາງແພດໝໍວ່າອາການ 50 50. ແມ່ນ ຫັ້ນນະ. ແຕ່ວ່າເວົ້າພື້ນວ່າແພດໝໍຝັ່ງໄທນີ້ເພິ່ນໜ້າຈະ ໝໍໄທ ຊ່ອຍໄດ້ ປຶກສາໝໍໄທ ໜ້າຈະມີວິທີແລ້ວກໍຫົນທາງ. ແມ່ນໆ ແຕ່ໜ້າຈະໃຊ້ເງິນຫຼາຍແດ່ຫັ້ນນະ ປະມານ ໃຊ້ເງິນຫຼາຍ. ຖ້າໄດ້ຂ້າມໄປ ແລ້ວເຮົາກໍບໍ່ຮູ້ ປະມານວ່າ ຄັນວ່າໃຊ້ເງິນກໍປະມານວ່ານ້ອງແສນລົງມາ. ໂອ້ 7-8 ໝື່ນນະ ເພິ່ນວ່າເນາະ. ເອີ ເພິ່ນເວົ້າປານນັ້ນ. ປຶກສາໝໍໃຫຍ່ເພິ່ນ. ແຕ່ວ່າຄືທາງນ້ອງອັນເວີນນີ້ ຍາດພີ່ນ້ອງຫຍັງກໍບໍ່ໄດ້ມີກຳມະພັນແບບນີ້ບໍ່? ບໍ່ໄດ້ມີບໍ່? ເປັນນ້ອງຜູ້ດຽວເລີຍບໍ່? ທາງຄັນຍາດຕິພີ່ນ້ອງນຳຂ້ອຍນະບໍ່ມີ ບໍ່ມີເນາະ. ເປັນມາແຕ່ເກີດວ່າຊັ້ນ. ຕອນນັ້ນນ້ອງ ຕອນຄອດອອກມາກະປົກກະຕິແມ່ນບໍ່? ກະປົກກະຕິ. ເອີ ນ້ຳໜັກກະປົກ ແມ່ນ ກະຊິມາເປັນຊ່ວງແບບຊິມາຮູ້ວ່າ ມາຮູ້ຕອນນ້ອງອາຍຸຈັກປີວ່າເປັນແບບ ປະມານວ່າປີໜຶ່ງຫຼືກວ່າໆນີ້ແຫຼະ. ໂອ້ ປະມານປີກວ່າ ໆ. ສະແດງວ່ານ້ອງນີ້ເພິ່ນກໍສູ້ຊົນກັບອັນ ໂລກນີ້ເນາະ ພະຍາດທີ່ເປັນຢູ່ນີ້ມາກໍຫຼາຍປີແລ້ວ ທັງພໍ່ແມ່ແຫຼະເນາະ ສູ້ມານຳກັນ ຈົນຮອດ 20 ຊິຮອດ 21 ແລ້ວນີ້. ແມ່ນ ໆ ແຕ່ຍັງນ້ອຍກໍແບບເດືອງໄດ້ບໍ່? ເດືອງແບບ ອໍ ຄືຄົນບໍ່ມີເຫື່ອມີແຮງນີ້ນະ. ໄປໃສກໍໄດ້ອຸ້ມໄດ້ອອງໄປແບບນັ້ນນະ. ເລືອດນີ້ເດ້ ເລີ່ມມາເຕີມເລືອດ ເຂົ້າເລືອດນີ້ເລີ່ມແຕ່ອາຍຸຈັກປີ? ເຕີມເລືອດໃຫ້ນ້ອງນີ້ ປະມານ 8 ປີ. ອໍ ເລີ່ມມາເຕີມເລືອດ ກໍເຕີມມາຕະຫຼອດເລີຍ. ເຕີມຕະຫຼອດເລີຍບັດ. ແບບໝາກໄມ້ໝາກຫຍັງກໍກິນປົກກະຕິຢູ່ບໍ່ລະ? ປົກກະຕິ ກິນ. ກິນໄດ້ປົກກະຕິເນາະ. ໂດຍ ທຸກຢ່າງກິນໄດ້ປົກກະຕິ. ຄືຂອງໃດທີ່ເຮົາມັກ ຂອງໃດທີ່ມັນແຊບກໍກິນໄດ້ເບິດເນາະ. ໂດຍ ບໍ່ໄດ້ຄະລຳຫຍັງ. ນອກຈາກໄປເຕີມເລືອດແລ້ວ ແພດໝໍເພິ່ນກໍໃຫ້ຢົງໃຫ້ຢາຫຍັງມາກິນປະຈຳຢູ່ບໍ່? ບໍ່ ມີແຕ່ຊື້ບຳລຸງກິນເອງ. ອໍ ນ້ອງມັກກິນຫຍັງມາກທີ່ສຸດ? ຂອງກິນນະ ນ້ອງເວີນ ຂອງມັກນ້ອງນະ ມັກອີ່ຫຍັງຫຼາຍກວ່າໝູ່? ມັກກິນຫັ້ນເດ້ ເພາະບໍ່ໄດ້ໄດ໋ ເຜື່ອວ່າມີແບບຜູ້ຫຼັກຜູ້ໃຫຍ່ເດ້ ເພິ່ນມີຕົນສົງສານແນວນີ້ນະ ຢາກໃຫ້ນ້ອງໄດ້ຢູ່ໄດ້ກິນແນວແຊບໆແນວນີ້ເນາະ ບ່າວວຽງ. ແມ່ນ ບອກເພິ່ນແຫຼະ ນ້ອງມັກອີ່ຫຍັງ? ຂອງທີ່ນ້ອງມັກກິນຫັ້ນນະ. ຂອງກິນກັບເຂົ້າມີແຕ່ຊີ້ນແຫ້ງ. ໂອ້ ໂດຍ ເອົາກິນເຂົ້າມີແຕ່ຊີ້ນແຫ້ງ. ເອີ ກິນຊີ້ນແຫ້ງກັບເຂົ້າ ຂອງກິນກັບເຂົ້າເພິ່ນວ່າ ນ້ອງເວີນເມື່ອຍຢູ່ບໍ່? ທໍ້ຢູ່ບໍ່ທີ່ເປັນ? ບໍ່ ບໍ່ທໍ້ເນາະ. ຢາກແບບ ຢາກເປັນ ຢາກຊ່ວງຢາກເຊົາຄືຄົນປົກກະຕິຢູ່ບໍ່ນ້ອງຫຼ້າ? ຢາກເຊົາຢູ່. ຂໍອະນຸຍາດເນາະ FC ຫັ້ນແຫຼະ ຖ້າເຮົາເວົ້າໄປແບບມັນ ບາງທີແບບກະທົບກະທັ່ງຫັ້ນນະ. ແມ່ນ ກໍຄືຕາມຄວາມຮູ້ສຶກຂອງນ້ອງຫັ້ນນະ ກໍເຊື່ອວ່ານ້ອງເພິ່ນກໍຢາກເຊົາ ຢາກເປັນຄືຄົນອື່ນເຂົາປົກກະຕິຫັ້ນແຫຼະ. ປ່ານນີ້ຄືຊິໄດ້ລູກໄດ້ຜົວແຫຼະເນາະ. ໂດຍ ຖ້າເປັນແບບນັ້ນເນາະ. ເອີ ໂອ້ຍ ພີ່ນ້ອງເອີຍ ຈັກບໍ່ຈັກແນວຊິເວົ້ານຳເຮົາກໍດີ ອັນນີ້ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ພີ່ນ້ອງເອີຍ ຢາກຂໍຄວາມຊ່ວຍເຫຼືອນຳຫັ້ນແຫຼະເນາະ. ຖ້າເກີດຜູ້ໃດເຂົ້າເບິ່ງມາຊົມ ແມ່ນ ນ້ອງກະ ຖ້າວ່າຮັກສາຢູ່ບ້ານເຮົານີ້ບໍ່ໄດ້ດອກ ນອກຈາກໄປໄທຢ່າງດຽວ. ແມ່ນ ຮັກສາຢູ່ຝັ່ງໄທ ແຕ່ກໍຕ້ອງໃຊ້ງົບປະມານແດ່. ບໍ່ໄດ້ ຢູ່ລາວເຮົານີ້ບໍ່ໄດ້ ຄັນໄປໄທນີ້ມີສິດຢູ່ ແຕ່ວ່າລາຄາຫຼັກແປດລົງມາ. ນ້ອງແສນນະ ຜູ້ໝໍກຸ້ມກັນ ຖາມໝໍໃຫຍ່ເພິ່ນກ່ອນ ເພິ່ນເວົ້າເຮັດບໍ່ໄດ້ ໝໍໃຫຍ່ເພິ່ນເດ້. ເວົ້າງ່າຍໆວ່າຢູ່ໄທນະ ມັນເຄີຍມີຫຼາຍຄົນແລ້ວ ໄປໄດ້ເຊົາເນາະ. ແມ່ນ. ເຊົາແບບວ່າທ້ອງໄຂ່ກວ່ານີ້ ທ້ອງໃຫຍ່ກວ່ານີ້ ຍັງເຊົາຫັ້ນນະເນາະ. ແມ່ນ. ຄືເປັນໃນເຄສອັນຂອງສາວພິມນີ້ກະຍັງເຊົາເນາະ ບ່າວລາວ. ແມ່ນ. ແຮງທ້ອງແຮງໃຫຍ່ແລ້ວອັນນະ. ຕັ້ງແຕ່ວ່າໃຊ້ງົບປະມານຫຼາຍ. ແມ່ນ. ນ້ອງເພິ່ນໃຊ້ເລືອດກຣຸບຫຍັງ? AB. ກຣຸບ AB. ກຣຸບຫາຍາກ. A ບໍ່? A ຕົວດຽວເນາະ. ໂດຍ. ບໍ່ມີ B ເນາະ. ກຣຸບ A ພີ່ນ້ອງເອີຍ ນ້ອງໃຊ້ກຣຸບ A. 4 ເດືອນໄປເຕີມສອງເທື່ອ ສອງຖົງເນາະ. 4 ເດືອນ ໂດຍ ສອງຖົງ. ສອງຖົງ. ລູກຊາວໄຮ່ຊາວນາ ພີ່ນ້ອງເອີຍ ພໍ່ແມ່ກໍເຮັດໄຮ່ເຮັດນາ. ເຂົ້າບໍ່ໄດ້ແໜ້ນທ້ອງຫຍັງ ເວລາເຮົາກິນອີ່ມໆກໍບໍ່ໄດ້ແໜ້ນເນາະ. ບໍ່ ປົກກະຕິ. ປົກກະຕິເບັງຈັ່ງຊີ້ເນາະ. ໂດຍ. ຄິດວ່າມັນ ເຂົ້າໂຮງຮຽນຢູ່ບໍ່ເຈົ້ານະ? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າຕັ້ງແຕ່ເກີດເລີຍ? ເຂົ້າ. ເຂົ້າຢູ່ແຕ່ຍັງນ້ອຍນະ? ໂດຍ. ກໍຮອດຫ້ອງໃດຫັ້ນນະ? ປ.3. ໂອ້ ຫຼິ້ນໂທລະສັບຢູ່ບໍ່ນີ້? ຫຼິ້ນ ຄັນມີ. ນ້ອງບໍ່ມີໂທລະສັບບໍ່? ບໍ່. ບໍ່ມີໂທລະສັບ ຄິດວ່ານ້ອງເພິ່ນຊິຫຼິ້ນແບບເບິ່ງ ຫຼິ້ນເຟສຫຼິ້ນລາຍ ຫຼືວ່າເບິ່ງພົງເບິ່ງເພງ ເບິ່ງກາຕົງກາຕູນອີ່ຫຍັງໄປຫັ້ນແຫຼະ ພີ່ນ້ອງເອີຍ. ໂລກໂຊຊຽວນຳເຂົາແນວນີ້ ຄືບໍ່ໄດ້ຫຼິ້ນເນາະ. ແຕ່ວ່າຮ່າງກາຍນີ້ຄືແບບ ມັນບໍ່ມີຫຍັງທີ່ວ່າ ແນວໃດພີ່ນ້ອງ ເຂົາຮຽກວ່າ ທີ່ມັນຊິຄືຄົນປົກກະຕິຫັ້ນນະ ແບບມັນບໍ່ໃຫຍ່ເລີຍຫັ້ນນະ. ປະເພດເຊວ ໂທດເດີນ້ອງ ກໍແບບອັນ ເປັນຄືຜູ້ຍິງເຂົາເປັນຢູ່ບໍ່ນີ້? ໃຜ? ເປັນເລືອດເປັນຫຍັງນະ ບໍ່ເປັນເລີຍແມ່ນບໍ່? ມີແຕ່ອອກທາງດັງ. ຖ້າແບບໄປເຕີມເລືອດນີ້ ເຕີມແລ້ວ ແລ້ວມັນຊິອອກທາງດັງເດ້ບັດນີ້. ອອກເປັນຊົ່ວໂມງກໍບໍ່ໄດ້ຢຸດ. ອາດຊິເປັນແບບນັ້ນ ແບບວ່າຄືຜູ້ຍິງແບບເຂົາຖ່າຍ. ໂດຍ ໂດຍ. ກໍຊິອອກທາງດັງ. ຄືເປັນຫາກ ອັນອອກເປັນຊ່ວງ ເປັນຊ່ວງທີ່ວ່າໃນໄລຍະເຮົາໄປເຕີມນີ້ບໍ່? ແມ່ນ. ໂອ້ ບາງເທື່ອມາເອົາເຮືອນແລ້ວກໍມາອອກອີກ. ວ່າຊິຕູ້ເບິດແພັກສອງແພັກກໍຍັງບໍ່ເຊົາ. ໂອ້ ຢູ່ໄປເຕີມມາເທື່ອເລືອດມັນອອກຮອດຊິດາຍພຸ້ນແລ້ວ ເນາະ. ມາແລ້ວປ່ອຍອອກ. ເຮົາຕົກໃຈພຸ້ນແຫຼະເນາະ ຢ້ານວ່າມັນເບິດເນາະ. ແມ່ນເລີຍ. ເພາະວ່າເຕີມເລືອດເຂົ້າໄປບັດອອກ. ແມ່ນ. ເວົ້າງ່າຍໆ ລາງເທື່ອກໍອາດຈະຖ່າຍເລືອດເກົ່າອອກໄປຈັກເນາະ. ໜ້າຈະເປັນໄປໄດ້. ຟ້າກຳລັງຫຶ່ງໆຢູ່ ຝົນຊິຕົກບໍ່ເນາະ. ພີ່ນ້ອງເອີຍເນາະ FC ທ່ານໃດ ຫຼືວ່າຜູ້ຫຼັກຜູ້ໃຫຍ່ ແມ່ນ ຜູ້ໃດອັນເບິ່ງໃນເຂດນີ້ເນາະ ພຽງເນາະ ຫຼືວ່າມີຄວາມຄິດເຫັນແນວໃດເນາະ. ແມ່ນ. ອາດຈະວ່າຢາກສົນໃຈ ຢາກພານ້ອງໄປອັນ ຮັກສົງຮັກສາຄືໝູ່ແຫຼະພີ່ນ້ອງເອີຍ ພໍຊິໄດ້ອັນໃຊ້ຊີວິດປົກກະຕິ. ຊີວິດໃໝ່ແກ່ນ້ອງເນາະ. ແມ່ນໆ. ຢາກຊ່ອຍເຫຼືອເນາະ. ຫາກຍັງບໍ່ໄດ້ອັນມີໃຜອັນເຄີຍເຂົ້າມາຖ່າຍນ້ອງບໍ່? ບໍ່ ມີແຕ່ບ່າວອັນ ບ່າວແມັກບໍ່ ເພິ່ນເອີ້ນ ບ່າວແມັກເນາະ. ໂດຍ. ອໍ. ເພິ່ນມາຊື້ເຫັດແລ້ວເພິ່ນຖ່າຍ. ບ່າວແມັກມາເຫັນເດ້. ມາເຫັນ. ເຈົ້າໄປຂາຍເຫັດບໍ່? ໂດຍ. ໂອ້ ເຈົ້າໄປຂາຍເຫັດ ແຕ່ເພິ່ນເຫັນ ແຕ່ເພິ່ນຖ່າຍ. ໂດຍ. ວ່າໄດ້ເງິນມາ 4 ລ້ານວ່າຊັ້ນຕອນນັ້ນ. ແລ້ວກໍເທື່ອດຽວຫັ້ນແຫຼະ. ແລ້ວມັນໄປເຕີມເລືອດເລີຍ. ເພິ່ນໃຫ້ເງິນມາແລ້ວກໍໄປເຕີມເລືອດເລີຍຕອນນັ້ນ. ໂດຍ. ໂອ້ ຄ່າໄດ້ເງິນນຳເພິ່ນເຕີມເລືອດມານີ້ ຍັງບໍ່ໄດ້ເຕີມຈັກເທື່ອບໍ່? ຍັງບໍ່ໄດ້ເຕີມ. ຍັງໃຄແຕ່ບຸນຢູ່ ເພິ່ນເອົາເງິນມາໃຫ້ປະມານສອງມື້ ມື້ທີສາມກໍລົງໂລດ ອັນນີ້ກໍໄດ້. ໂອ້ ລົງກໍເອົາໄປກາງຄືນເລີຍ. ໄປກໍໃສ່ອົງຊີສອງມື້ສອງຄືນ. ລົງແຮງປານນັ້ນບໍ່ເວລາລົງ? ຄັນໄດ້ລົງໄດ້ໃຊ້ອົກຊີສອງມື້ຄືນເລີຍ. ໂອ້ ຈົນເທົ່າໄດ້ເລືອດເຕີມຖົງໜຶ່ງພຸ້ນແລ້ວ ບາດນີ້ຈັ່ງໄດ້ຖອດອົກຊີໄດ້. ແຕ່ວ່າຊິມີກຳນົດມັນແບບວ່າ ເຕີມເລືອດຫັ້ນນະ ບໍ່ມີກຳນົດບໍ່? ກໍເພິ່ນບໍ່ໄດ້ບອກເດ້. ແບບເພິ່ນບໍ່ໄດ້ນັດວ່າ ມື້ນັ້ນເດືອນນັ້ນ. ໂອ້ ຕ້ອງລໍໃຫ້ມັນ ເຮົາເມື່ອຍແລ້ວຈັ່ງໄປເຕີມແນວນີ້ ປະມານນັ້ນ. ໂອ້ ມີຄວາມສ່ຽງຫຼາຍເດ້ແບບນີ້ນະເນາະ. ແມ່ນ ໃຫ້ຮູ້ເອງວ່າ ຄືເຮົາເມື່ອຍແລ້ວ ຄືເລືອດເບິດແລ້ວ ຈັ່ງໄປເຕີມ. ໂອ້ ມັນກໍຕາຍຫ່າດອກແບບນີ້ເນາະ. ແຕ່ກ່ອນໄປທາດນະ ໄປເຕີມທາດສາມເທື່ອ ມີແຕ່ເພິ່ນນັດໂລດໄດ໋. ແມ່ນໆ ເດືອນນັ້ນເດືອນນີ້ເພິ່ນບອກ. ຖ້າຢູ່ໄທເພິ່ນຊິນັດໂລດ. ແມ່ນ. ຖ້າເຮົາໄປເຕີມເລືອດນີ້ ຮອດເດືອນນັ້ນວັນທີນັ້ນວັນທີນີ້. ແມ່ນ. ຈະເຄີຍອັນເອື້ອຍຢູ່ຄົນ ເພິ່ນໄປເຕີມຢູ່ຂອນແກ່ນເນາະ ຕອນນັ້ນ ແຕ່ຮອດມື້ຮອດຫຍັງນະ ເພິ່ນຊິນັດລ່ວງໜ້າ. ມັນກໍຕ້ອງເປັນແນວນັ້ນແຫຼະ. ແມ່ນ. ຢູ່ລາວເຮົານີ້ເພິ່ນວ່າບໍ່ໄດ້ນັດເນາະ. ແຕ່ໄປຊ່ວງນັ້ນແຫຼະ ໄປສາມເທື່ອແລ້ວເພິ່ນບໍ່ໃຫ້ໄປ. ເພິ່ນບໍ່ໄປ ເພິ່ນບໍ່ໃຫ້ຄົນລາວຂ້າມໄປເດ້. ອໍ ຊ່ວງໂຄວິດບໍ່? ແມ່ນ. ອໍ ເລີຍບໍ່ໄດ້ໄປເລີຍ ກໍເລີຍໄປແຖວນີ້ ໄປແຖວບ້ານເຮົານີ້. ໂດຍ ໂດຍ. ພີ່ນ້ອງເອີຍເນາະ. ແຕ່ຄຳວ່າໄດ້ເງິນຈາກຜູ້ຫຼັກຜູ້ໃຫຍ່ນັ້ນນີ້ກະ ເພິ່ນອາດຊິໄປເຕີມອີກເນາະ. ແມ່ນ. ມີແຕ່ວ່າເບິ່ງໄປພີ່ນ້ອງເອີຍເນາະ ນີ້ຢາກຊ່ວຍນ້ອງເພິ່ນຢູ່ແຫຼະ. ເງິນທີ່ໄດ້ມາກໍມີແຕ່ຮັກສານ້ອງຫັ້ນແຫຼະ ບໍ່ໄດ້ໄປທາງໃດດອກເນາະ. ໂດຍ. ມາເຮັດນາເຂົາເຈົ້າບໍ່ອັນນີ້ນະ? ແມ່ນ. ເຮັດນາຫຼານເຂີຍ. ແມ່ນ. ບໍ່ແມ່ນນາເຈົ້າຂອງເດ້ພີ່ນ້ອງເອີຍ ທີ່ວ່າເພິ່ນມາເຮັດນີ້. ນາຂ້ອຍຢູ່ແຄມຂົວແຄມບ້ານ. ຖືວ່າອັນນັ້ນຢູ່ພີ່ນ້ອງເອີຍ. ມີແຕ່ວ່າໃຫ້ FC ຫຼືວ່າຜູ້ຫຼັກຜູ້ໃຫຍ່ຫຼາຍໆຄົນພິຈາລະນາເບິ່ງ. ແມ່ນ. ນ້ອງເພິ່ນຢາກເຕີມເລືອດ ເຕີມເລືອດ. ຖ້າວ່າບາງຄົນເພິ່ນຢາກບໍລິຈາກເລືອດນີ້ກໍມີຄືກັນແຫຼະເນາະ ບາງຄົນເນາະ ບ່າວລາວເນາະ. ມີ. ມີຄືກັນ ຢາກບໍລິຈາກເລືອດກໍ ຈັກມັນຊິ ໂຕບໍລິຈາກເລືອດນີ້ ມັນຊິບໍ່ຫຍຸ້ງຍາກກວ່າກັນບໍ່ກັບອັນ ແບບມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອມາ ເຮົາແບບເປັນເງິນເປັນຫຍັງມາໃຫ້ໄປເຕີມເອງຫັ້ນນະ. ມັນຊິງ່າຍກວ່າໂຕນີ້ເຮົາວ່າ. ໂດຍ. ຄັ້ງແລກທີ່ເຂົ້າມາ ແລ້ວກໍເຫັນເຄສແບບນີ້ຫັ້ນນະ. ເພາະວ່າທາງນ້ອງເພິ່ນກໍບໍ່ເຄີຍມີໃຜມາສຳພາດຈັກເທື່ອຫັ້ນນະ. ອັນນີ້ກໍຝາກທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ທີ່ວ່າເຂົ້າມາເບິ່ງມາຊົມເດີພີ່ນ້ອງເດີເນາະ. ຝາກກົດໄລກົດແຊອອກໄປເນາະ ສຳລັບຄລິບນີ້ກໍດີ ໃຫ້ຜູ້ໃຫຍ່ເພິ່ນໄດ້ຮັບຮູ້ໄດ້ເຫັນນຳກັນ ເຖິງຊີວິດແບບວ່າຜູ້ຍິງຕົວນ້ອຍໆຄົນໜຶ່ງຫັ້ນນະ ທີ່ວ່າສູ້ກັບ ຊິວ່າໂລກຮ້າຍກໍແມ່ນນະ ໂລກທີ່ມັນເຮັດໃຫ້ເຮົາບໍ່ໃຫຍ່ຈັກເທື່ອນີ້ແຫຼະ. ໂອ້ ຊິຕົກໄປໄດ້ຊັ້ນເຮົາ. ແມ່ນ. ມາເປັນ 20 ປີ ຕັ້ງແຕ່ເກີດວ່າຊັ້ນ. ສູ້ມາເນາະ. ສູ້ມາຕະຫຼອດ. ສູ້ຊີວິດມາເນາະ ລາວກໍສູ້ຊີວິດ. ກໍຫຼາຍຄົນມາເຫັນກໍຊິວ່ານ້ອງເພິ່ນຫາກໍ 2-3 ປີແລ້ວ ຄັນບໍ່ຖາມອາຍຸ. ແຕ່ໜ້ານ້ອງກໍຄືທຳມະດາເນາະ. ແບບໜ້າບໍ່ໄດ້ແກ່ກ່ອນໄວຫັ້ນນະ. ບ່າວຈ່ອຍມີຫຍັງຊິຖາມ? ບໍ່ມີເລີຍ. ບໍ່ມີອີກເລີຍ. ບ່າວຈ່ອຍເວົ້າບໍ່ຫຼາຍ. ຝາກ FC ທາງບ່າວຈ່ອຍນຳເດີ. ແມ່ນ. ຜູ້ຫຼັກຜູ້ໃຫຍ່ນະ. ຝາກ ຖ້າຢາກຊ່ວຍເຫຼືອນ້ອງເພິ່ນເນາະ. ຝາກມອງເບິ່ງນ້ອງເພິ່ນແດ່ ຊ່ວຍເຫຼືອນ້ອງເພິ່ນ. ຜູ້ໃຫຍ່ບໍ່ໂທມາ? ຜູ້ໃຫຍ່ໂອ. ຈັ່ງໃດກໍສູ້ໆເດີນ້ອງເວີນເດີ. ໂດຍ. ສູ້ໆ ເປັນກຳລັງໃຈໃຫ້ເນາະ. ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາເຈົ້າຫັ້ນລະ ໃນການຊ່ວຍເຫຼືອເຈົ້າເນາະ. ມີຊີວິດທີ່ວ່າສົມບູນ ແລະກໍແຂງແຮງກວ່ານີ້ນະ. ກໍຄອມເມັນມາພີ່ນ້ອງເອີຍເນາະ ສຳລັບ FC ກໍດີ ວ່າໂລກແບບນີ້ ນອກຈາກເຕີມເລືອດຕະຫຼອດແລ້ວ ເຮົາຊິພໍມີວິທີເຮັດແນວໃດໃຫ້ນ້ອງຫາຍບໍ່ຫັ້ນນະ ກັບມາຫາຍປົກກະຕິໄດ້ບໍ່ ໂລກທາລັດຊີເມຍ ພາສາໄທຫັ້ນນະ. ແຕ່ຖ້າບາງຄົນກໍວ່າຜ່າໄດ້ ບາງຄົນກໍວ່າຜ່າບໍ່ໄດ້ ຈັກຊິວ່າແນວໃດ. ສອງຢ່າງເນາະ. ແມ່ນ ຄັນຜ່າມາແລ້ວບັດຕ້ອງທຳໃຈເດ້ 50-50 ເຂົາວ່າ ຄວາມໝາຍວ່າ 50-50 ນີ້ ວ່າຊິຄືນກັບມາບໍ່. ແມ່ນ. ເພາະເຮົາເຄີຍເຈີຢູ່ ເຮົາໄປຖ່າຍ ແມ່ນ ວ່ານ້ອງຊິຄືນກັບມາບໍ່ ຈົນຖາມເພິ່ນແລ້ວ 50-50 ຢູ່ເດ້ທ່ານໝໍ ແຕ່ວ່າຄົນນີ້ຊິໄດ້ຄືນມາຫຼືບໍ່ ເພິ່ນກໍເປັນນີ້ເດ້. ອັນນີ້ຕ້ອງຖາມມັນແບບວ່າ ພໍ່ແມ່ວ່າເພິ່ນເພາະບໍ່ຫັ້ນນະ. ແມ່ນຫັ້ນແຫຼະ. ສົມມຸດວ່າຊິຮັກສານະພີ່ນ້ອງ. ເຮົາກໍເຊື່ອນຳໝໍຫັ້ນແຫຼະເນາະ. ແມ່ນ. ເຊື່ອນຳໝໍນະ ມັນສຸດນຳເພິ່ນ ວ່າເຮົາບໍ່ເຮັດກະ ເຮົາເຮັດຫຍັງບໍ່ໄດ້ຄືເກົ່າຫັ້ນແຫຼະ. ແມ່ນ ເຮັດຫຍັງບໍ່ໄດ້. ແມ່ນ ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍມາ ລາງເທື່ອວ່າເພິ່ນຢາກໄປປິ່ນໄປປົວນີ້ກະ ພໍ່ແມ່ນີ້ກະຄືວ່າບໍ່ໄດ້ຂັດຫຍັງດອກເນາະ. ບໍ່ຂັດຫຍັງ. ຂັດບໍ່ຂອງເນາະ. ໂດຍ ເຂົາແບບວ່າໄປ ໄປແລ້ວກະຊິໄປນຳເພິ່ນຫັ້ນນະ. ມັນກະຈຳເປັນແຫຼະເນາະ. ມັນສຸດແລ້ວເດ້ ພໍ່ແມ່ກໍດີ. ເພາະວ່າຄຳວ່າເຮົາຊິຢູ່ຊື່ໆ ກໍມັນບໍ່ໄດ້ມີຫຍັງແບບດີຂຶ້ນ ມີແຕ່ວ່າຫາເງິນລຳພັງຊິຊື້ຫັ້ນຊື້ນີ້ກິນໃນຄອບໃນຄົວນີ້ກໍຍັງບໍ່ຢາກກຸ້ມແຫຼະເນາະ. ແມ່ນ ມາຫາເງິນມາເຕີມເລືອດເຕີມຫຍັງອີກຕະຫຼອດ ຕະຫຼອດບັດ ລົງນາຊື້ເຂົ້າກິນພ້ອມບັດ ໃຈ ເຂົ້າບໍ່ກຸ້ມກິນບໍ່ດຽວນີ້? ບໍ່. ໂອ້ ຊື້ເຂົ້າກິນນຳ ກາຍກໍບໍ່ໄດ້ນາປີກາຍ. ເອົາ ພີ່ນ້ອງເອີຍເນາະ ກໍມີແຕ່ຊິປະມານນີ້ແຫຼະ ສະບໍ່ລະ. ແມ່ນ. ປະມານນີ້ແຫຼະ ມີແຕ່ວ່າຝາກນຳ FC ເດີ ຝາກນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເອີຍ ຜູ້ເພິ່ນທີ່ມີຄວາມເມດຕາສົງສານນ້ອງເນາະ ພີ່ນ້ອງເນາະ. ຖ້າວ່າຄິດເຫັນແນວໃດກໍຄອມເມັນກັນເຂົ້າມາໄດ້ ພີ່ນ້ອງເອີຍ ຫຼືວ່າຕິດຕໍ່ມາທາງຊ່ອງທາງການຕິດຕໍ່ເນາະ ໃນ ແມ່ນ ຄລິບ ພີ່ນ້ອງເອີຍ ທຸກຄລິບນັ້ນແຫຼະ. ເຂົ້າມາເບິ່ງ ເຂົ້າມາເຫັນ ແລ້ວກໍຢ່າລືມກົດໄລ ກົດແຊໃຫ້ຜູ້ໃຫຍ່ໃຈດີເພິ່ນເຫັນ ພີ່ນ້ອງ ຫຼາຍໆຄົນ ຫຼາຍໆທ່ານ. ກໍຊ່ຳນັ້ນແຫຼະເນາະ. ແມ່ນ. ເນາະ. ໂອເຄເນາະ. ໂອເຄ ພີ່ນ້ອງເອີຍ ຈົບຄລິບ ໂອເຄ ພີ່ນ້ອງເອີຍ ກໍຊິໄດ້ຈົບຄລິບເນາະ. ຈົບຄລິບລົງໄວ້ກ່ອນ. ຈົບຄລິບກໍໃຫ້ເງິນນ້ອງໄປຊື້ນ້ຳກິນກ່ອນແຫຼະ ຈັກເລັກຈັກນ້ອຍ. ຊື້ຂະໜົມເນາະ. ຈັກເລັກຈັກນ້ອຍ. ກິນຢູ່ບໍ່ຂະໜົມນັ້ນນ້ອງເວີນ? ກິນ. ກິນ. ກິນຂະໜົມເດີ. ນ້ອງລະ ເປັນນ້ຳຈິດນ້ຳໃຈຈາກອ້າຍເພິ່ນເດີ. ນະ ໃຈເດີ ໃຫ້ຊື້ກິນຂະຕົ້ມຂະໜົມ. ແມ່ນ. 2,000 ກີບກໍໄດ້ຕິນ້ອງລະ. ພີ່ນ້ອງເອີຍເນາະ. ເອົາ ໃຈເດີ. ເອົາໄປຊື້ກິນຂະຕົ້ມຂະໜົມ ພີ່ນ້ອງເອີຍເນາະ ເປັນນ້ຳຈິດນ້ຳໃຈເລັກໆນ້ອຍໆຫັ້ນແຫຼະ. ແມ່ນ. ຊ່ວຍໆກັນໄປເນາະ ກໍມີແຕ່ຫວັງແລະກໍເພິ່ງພາບາລະມີຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະເນາະ. ໂດຍ FC ຫັ້ນແຫຼະພີ່ນ້ອງເອີຍ. ໂດຍ. ທີ່ເພິ່ນມີເງິນມີຄຳຫຼາຍໆພຸ້ນແຫຼະເນາະ. ໂອເຄເດີ ຝາກກົດໄລກົດແຊຕິດຕາມພີ່ນ້ອງເອີຍ. ເອົາ ສຳບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ກໍຊິປະມານນີ້ເດີພີ່ນ້ອງ. ຄລິບນີ້ກໍຝາກຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ຝາກຄວາມເມດຕາສົງສານນ້ອງເພິ່ນແດ່ ນ້ອງເວີນ ພີ່ນ້ອງເນາະ ອາຍຸ 21 ປີເນາະ ພີ່ນ້ອງເນາະ. ແບບວ່າເປັນເດັກທີ່ວ່າຂາດເລືອດ ເຮັດທ້ອງໂຕເນາະ ພີ່ນ້ອງ ທ້ອງໄຂ່ ຕ້ອງການຄວາມຊ່ວຍເຫຼືອດ່ວນ ພີ່ນ້ອງເນາະ ຈາກຜູ້ຫຼັກຜູ້ໃຫຍ່. ສຳລັບຄລິບນີ້ກໍຊິລ່ຳລາພໍ່ແມ່ພີ່ນ້ອງໄປແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ.